ນັ້ນ ບໍ່ໄດ້ແມ່ນມົດ ນີ້ປວກແລ້ວນີ້ ນີ້ ເພິ່ງກິນອອກເລືອດ ປວກ. ປວກ ບໍ່ແມ່ນມົດ ນີ້ ເຈັບອີ່ຫຼີໃດ໋ ໃຊ່ ເອີ ເລືອດອອກ. ເອົ້າ ເປີດຄລິບເປີດພາບມາກະຢູ່ປ່າຢູ່ດົງເດີ ຢູ່ໄຮ່ຢູ່ສວນພີ່ນ້ອງ. ເອົ້າ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ກະຊິພາພໍ່ແມ່ພີ່ນ້ອງໄປຂຸດເຄົ້າເນາະ ເພາະວ່າມື້ນີ້ອາກາດມັນກະແດດແດ່ເນາະ ກະຝົນກະບໍ່ໄດ້ຕົກແລ້ວ ກະຫຼາຍມື້ແລ້ວຝົນຕົກ ກະສີ່ຫ້າມື້ແລ້ວພີ່ນ້ອງ ຝົນຕົກ. ມື້ນີ້ກະເລີຍແບບວ່າຝົນເຊົາຕົກແລ້ວ ເຮົາກະເລີຍແບບວ່າໄປຂຸດເຄົ້າ ແລ້ວກະຊິພາພໍ່ແມ່ພີ່ນ້ອງມາຮັບມາຊົມນຳກັນເດີ ພໍ່ແມ່ພີ່ນ້ອງເນາະ. ເອົາ ລຸຍບາດນີ້ ລຸຍ. ຢູ່ໄຮ່ຢູ່ສວນເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະໂທລະສັບຫາກະແປງໃໝ່ ຫາກະແລ້ວແປງໃສ່ຈໍໃໝ່ ລຸຍຝົນ. ມື້ຝົນຕົກມັນລຸຍຝົນກັບນ້ອງໄຊເພິ່ນ. ມື້ນີ້ກະມາສາມຄົນ ກັບປ້າ ແລະ ກັບນ້ອງດາວ. ໂອ້ ເຂົ້າກະສຸກຄັກອີ່ຫຼີເຂົ້າ. ເຫຼືອງແລ້ວ. ສະບາຍດີນ້ອງດາວ. ສະບາຍດີ. ຄັກເນາະ ເຂົ້າສຸກແລ້ວເນາະ. ມາກັບປ້າເພິ່ນ. ສະບາຍດີປ້າ. ສະບາຍດີ. ເພິ່ນຂາຂຸດເຂົ້າແດ່. ຫົດຕະແລະນີ້ ຫົດຕະໄນເລີຍ ເພາະຢູ່ກີ້ບໍ່? ບໍ່. ແນວນັ້ນບໍ່? ເອົາ ບັດນີ້ບ່າວບຸນຄົງຊິຕັ້ງກ້ອງກັນ. ເອົາ ສະບາຍດີອີກເດີ. ໂອ້ ຍຸງຫຼາຍອີ່ຫຼີພີ່ນ້ອງ. ຄືວ່າບັນຍາກາດກະແດດນະ ຄືວ່າຍຸງຫຼາຍແທ້. ເຂົ້າກັນ ອ້າວ ລືມໃສ່ຊຸບມື. ໂອ້ ບໍ່ໃສ່ຊຸບມືເຈັບມື ເພາະວ່າເຂົ້າເມັດນ້ອຍ. ໃສ່ຊຸບມືກ່ອນ ໃສ່ຊຸບມືແລ້ວເຈັບມືເນາະ. ບ່າວບຸນຄົງກະຮູດບໍ່ໄຫວເຂົ້າ. ຍ ຍຸງຫຼາຍພີ່ນ້ອງເອີຍ ຍາມນີ້ຄືວ່າຍຸງຫຼາຍແທ້ ຍາມເວລາຝົນຕົກ ກະປະມານນີ້ແຫຼະ ຍຸງກະ ໄດ້ແຕ່ຫົດມື້ນີ້ແຫຼະເຂົ້າ ມື້ອື່ນກະ ເຮົາກະຊິໄປວຽກຕໍ່ ຊິໄດ້ຫົດມື້ນີ້ແຫຼະ ວ່າຊິຫົດແຕ່ມື້ນັ້ນຢູ່ ແຕ່ວ່າຝົນຕົກຕະຫຼອດ ຝົນກະບໍ່ເຊົາຈັກເທື່ອ. ຖ້າຝົນເຊົາຈົນຮອດວັນທີ 30 ພຸ້ນ. ກໍຍຸງເນາະ. ເພິ່ນໄດ້ສອງກະຍັງ ເຮົາໄດ້ກະຍັງໜຶ່ງ ບໍ່ທັນ. ເຂົ້າໄຮ່ ມັນກະຊິຄືແບບວ່າເຂົ້ານາຄືກັນ ເມັດນ້ອຍກະຄືເຂົ້ານານີ້ ແຕ່ວ່າເຂົ້າໄຮ່ ບໍ່ ເອີຍ ໂຕນີ້ໃຫ້ປູກຕັງນີ້ອາທິດໄດ້ບໍ່? ໂຕເທບໍ່? ເຮົາຖາມອັນນ່າ ທາງປ້າເພິ່ນ ເພິ່ນເຄີຍເຮັດໄຮ່ຕະຫຼອດ ເພິ່ນວ່າເຂົ້ານີ້ເຮົາປູກຢູ່ນາບໍ່ໄດ້ ມີແຕ່ວ່າປູກຢູ່ໄຮ່ໄດ້ ເພາະວ່າເຂົ້ານາຕ່າງ ເຂົ້ານາເພິ່ນມັກນ້ຳນະ ເຂົ້ານີ້ເພິ່ນ ນ້ຳເພິ່ນບໍ່ມັກປານໃດ. ເປັນຫຍັງ? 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 ເຈັບບໍ່? ເຈັບແລ້ວ ອອກເລືອດ. ໃສ່ໝົດກັນ. ສອງໂຕບໍ່? ມັນມີວິທີແບບນີ້. ເຫັນບໍ່? ມັນບໍ່ກັດ ເຫັນ? ເຮົາຕ້ອງມີວິທີ. ວ້າ ຊິເຕັມແລ້ວພີ່ນ້ອງ. ບ່າວບຸນຄົງ. ຍັງພໍແຫ້ງເພື່ອຊິເຕັມ ເພາະວ່າເຂົ້າເມັດນ້ອຍ ມັນບໍ່ຄືເຂົ້າເມັດໃຫຍ່ ເຂົ້າເມັດໃຫຍ່ລະໄວ. ວ້າ ໝາກເຂືອ ໝາກຖົ່ວກະຫຼາຍແທ້ຫຼາຍວ່າ. ປ້າ ມັນເປັນໝາກບາດມື້ໜ້ານີ້ ປ້າ ສ່ຳຊິເອົາແລ້ວບາດນີ້. ປ້າ ເພິ່ນກະເຕັມແລ້ວກະຍັງເພິ່ນ ກະຍັງບ່າວບຸນຄົງ ຍັງພໍແຮງເພື່ອຊິເຕັມ ເພາະວ່າເຂົ້າເມັດນ້ອຍ. ໄວເຈົ້າຮູດເນາະ. ບໍ່ໄດ້. ຢູ່ບ້ານເພິ່ນກໍຄືດຽວບໍ່? ແມ່ນ. ໄວບໍ່? ບໍ່ໄດ້ໄວ. ເຈົ້າບໍ່ທັນເຂົ້າບໍ່ຢູ່ບ້ານ ຫຼືວ່າຄືເກົ່ານີ້? ເຂົ້າເມັດໃຫຍ່ແຮງໄວເນາະ ອັນນີ້ເຂົ້າເມັດນ້ອຍ. ກະຍັງກະ ໂອ້ ໃຫຍ່ເຕີບໄດ໋ ກະຍັງເພິ່ນກະນະ ກະຍັງບ່າວບຸນຄົງນ້ອຍໆນີ້. ປ້າ ໝາກຖົ່ວເຕັມແຄມໄຮ່ ມີແຕ່ໝາກຖົ່ວເນາະ. ປູກໝາກຖົ່ວແລ້ວກະມັນເປັນບັດນີ້ ບັດເຂົ້າກະໝົດ ມັນເຮັດນີ້ ມີແຕ່ໝາກຖົ່ວໝົດນີ້ ພຸ້ນ ເປັນໝາກຊ້ຳຊິເອົາບາດນີ້. ເພື່ອຊິເຕັມກະພໍແຮງ. ໂອ້ ພີ່ນ້ອງເອີຍ ຈົນວ່າ 10 ໂມງແລ້ວ 10 ໂມງຍ່າງ. ໂອ້ ນີ້ກະໃກ້ຊິເຕັມແລ້ວ ເປັນສອງກະຍັງແລ້ວເຈົ້າເນາະ. ບ່າວບຸນຄົງຫາກະໄດ້ແຕ່ກະຍັງດຽວ ເພິ່ນໄດ້ສອງແລ້ວ. ບ່າວບຸນຄົງກະສຸດຄວາມສາມາດແລ້ວ ຢາກເລັ່ງໄວ ແຕ່ມັນກະບໍ່ໄວ ເພາະວ່າເຂົ້າເມັດນ້ອຍແດ່ ໜຶ່ງມາເຂົ້າເມັດນ້ອຍ ສອງມາກະບໍ່ໄວແດ່. ສອງຄົນຊະພັນ ໄດ້ຜູ້ລະສອງກະຍັງນີ້ແຫຼະ ເຮົາໄດ້ແຕ່ກະຍັງດຽວ. ຊິໄດ້ຢູ່ບໍ່ເປົາໜຶ່ງເນາະ ມື້ນີ້ຮະ? ເພາະວ່າເຂົ້າເມັດນ້ອຍອີ່ຫຼີນີ້ພີ່ນ້ອງ. ກະຄືແບບ ຄືເຂົ້ານານີ້ແຫຼະ ແຕ່ວ່ານີ້ເຂົ້າໄຮ່. ປ້າ ບັນຍາກາດມື້ນີ້ກະເລີ່ມແດດແລ້ວມື້ນີ້ ທ້ອງຟ້າກະແຈ້ງສະຫວ່າງຢູ່. ບັນຍາກາດກະປ່ຽນຕະຫຼອດ ຄົນເຮົາກະເປັນໄຂ້ກະຍ້ອນແບບນີ້ແຫຼະ ບັນຍາກາດມັນປ່ຽນ ຈັກໜ້ອຍແດດ ຈັກໜ້ອຍຝົນ. ບັນຍາກາດກະປະມານນີ້ເນາະພີ່ນ້ອງ ມີລົມ ແດດມື້ນີ້ ທ້ອງຟ້າ. ເພິ່ນໄດ້ສອງກະຍັງແລ້ວ. ໃຫ້ເຮົາປີກາຍນີ້ເນາະດາວ ແຜ່ນໜຶ່ງເຮົາຖືແຕ່ເຂົ້ານ້ອຍນີ້ນະ ໄດ້ 15 ກະສອບ. ບໍ່ໄດ້ຮູດບໍ່? ເອົາ ບໍ່ແມ່ນ ບໍ່ໄດ້ອັນນັ້ນກ່ຽວບໍ່? ດາວເອົາໄປເນາະ ດາວເນາະ. ປາ ພໍແຫ້ງເລີຍນະ ຈັກມື້ໂຫດ? ຫ້າມື້ດາວເນາະ. ປາ ຫ້າມື້ ຫ້າມື້ ແປວ່າໄວເນາະ ເຈົ້າຮູດກັນນະ ໄວເດ້ 15 ມື້ ເອົາ ແມ່ນ 15 ສອບ ໄດ້ແຕ່ສາມມື້ ສີ່ມື້.